ນະ. ເທອັນກັນເປື້ອນຂ້າງ ແມ່ນ ຂ້າງ ແຕ່ວ່າເຮືອນ ຂ້ອຍນະຊິເຮັດໃຫ້ ສອງຄົນກັບບ່າວທອງຊິເທໃຫ້ຕາມຫຼັງໂຕນັ້ນນະ ແຕ່ວ່າໂຕນີ້ຊິມອບພ້ອມກັນກ່ອນ ແລ້ວໂຕນັ້ນລະສູ່ຂ້ອຍວ່າງໆ ແລ້ວຊິມາເທ. ຄືຕອນນັ້ນນະເຈົ້າຮັບ ແຕ່ວ່າບໍ່ໄດ້ເວົ້າກັບໝູ່ ຄວາມໝາຍບໍ? ແມ່ນ ເພາະວ່າທຳອິດມັນບໍ່ມີ ແຕ່ຂ້ອຍຮັບເລີຍ ເພາະວ່າວ່າງແລ້ວຊິມາເຮັດໃຫ້ຫັ້ນນະ ໂຕນີ້ ເພາະວ່າໂຕນີ້ແຫຼະ ຄັນແລ້ວ ແລ້ວນີ້ແຫຼະ ຊິມື້ມອບນະຊິບໍ່ມີໂຕກັນເປື້ອນ. ແລ້ວບໍ່ນີ້ຫະ? ແມ່ນ. ອັນນີ້ຫັ້ນເວົ້າກັບແມ່ເພິ່ນນີ້ ລາຄາເທົ່າໃດ ຊ່າງເຮັດທາງນອກນີ້ຫະ? 9000 ເພາະວ່າເຮົາເຮັດທຳມະດາເດ້ ຕາມເວົ້າກັນນະ. 9000. ແມ່ນ ແລ້ວກໍເຮົາກໍບໍ່ໄດ້ປູກະໂຫຼເລີຍ ແລ້ວກໍມີແຕ່ເວົ້າກັນທຳອິດໃຫ້ເດ້ ເພິ່ນບໍ່ໄດ້ທາສີເລີຍ. ໂອ້ ເພາະວ່າເຮົາເຮັດທຳມະດາເລີຍ. ໂດຍ ຄື 9000 ນີ້ບໍ່ໄດ້ປູກະໂຫຼເນາະ. ແມ່ນ. ມີແຕ່ເຮັດທຳມະດາ. ແຮງຢູ່ເນາະ. ຂອງຕູ້ຄຳຫັ້ນລົງບ່ອນດຽວພີ່ນ້ອງເອີຍ ແລະບັດນີ້ຫັ້ນຄືຂອງແມ່ບິ້ງນີ້ ບ່າວພາມີໃຫ້ເພິ່ນເອົາອອກນອກເນາະ ທໍ່ນີ້ແຫຼະພີ່ນ້ອງເອີຍ. ຂອງຕູ້ຄຳຫັ້ນເອົາລົງນຳກັນເລີຍ ແບບທັງອາບທັງອີ່ຫຍັງກໍຢູ່ນຳກັນ ແຕ່ວ່າອັນນີ້ຫັ້ນໃຫ້ເພິ່ນເອົາອອກນອກເນາະ ເກັບພີ່ນ້ອງເອີຍ ພວກສີພວກຫຍັງທີ່ວ່າມັນຍ້ອຍນີ້ແຫຼະເນາະ ນີ້ແຫຼະ ເກັບຕາມຂອບຕາມຫຍັງນີ້ແຫຼະ ແລ້ວກໍເສດຢານົງຢາແນວພີ່ນ້ອງເອີຍ. ອັນນີ້ກໍຄືບໍ່ຄືກັນບໍ່ ຫຼືວ່າມັນເປັນແນວໃດ? ສີນີ້ກັບສີນີ້ ຫຼືວ່າມັນຖືກອັນນັ້ນບໍ່ ອັນນີ້ຫະ? ມັນຖືກແບບ ໃຫ້ຢານົງຢາແນວນີ້ພໍເນາະ ໃສ່ເປັນລວດດຽວເລີຍພີ່ນ້ອງເອີຍ. ຫາກມັນບໍ່ພໍກໍກະຕິດກະຕອດແບບຊີ້ເນາະ ເຮົາກໍບໍ່ຢາກໃຫ້ຊ່າງເພິ່ນຕໍ່ຫັ້ນນະ ມັນສັ້ນເນາະ ມັນກໍຊິບໍ່ງາມ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ປ້າລຸງທີ່ຮັກແພງ ບ່າວພາມີເບິດທຸກທ່ານເດີພີ່ນ້ອງເດີເນາະ. ເອົາ ພົບພໍ້ກັນອີກແລ້ວພີ່ນ້ອງເອີຍ ຍັງບໍ່ໄດ້ໄປໃສຄືເກົ່າພີ່ນ້ອງເອີຍ ເຂົ້າມານັ່ງເປີດຄລິບຢູ່ລະບຽງໜ້າບ້ານແມ່ຕູ້ຄຳເນາະພີ່ນ້ອງເນາະ. ກຳລັງຊິໄປເບິ່ງວຽກນຳຊ່າງຄືເກົ່າພີ່ນ້ອງເອີຍ. ວ່າໄດ້ຍິນເພິ່ນສົ່ງຫາສາວບຸນມື້ຄືນນີ້ ເພິ່ນວ່າຊິປິດງານ ຫຼືວ່າປິດຈັອບເນາະພີ່ນ້ອງເນາະ. ແຕ່ເຮົາມາເບິ່ງງານເຮົາກ່ອນວ່າແນວໃດເນາະ ເພາະວ່າເຮົາເບິ່ງກໍຄືວ່າຍັງ ວຽກເຮົາຍັງຫຼາຍພີ່ນ້ອງເອີຍ ວຽກກະຈອກກະແຈກອີ່ຫຍັງຍັງຫຼາຍຢູ່ເນາະ. ເຮົາກໍຊິມາເບິ່ງນຳຊ່າງພີ່ນ້ອງເນາະ ມາເບິ່ງໃຫ້ແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ເພາະວ່າພໍ່ກັບແມ່ເພິ່ນຢູ່ໄກ ເພິ່ນກໍໄດ້ຝາກເຮົາເບິ່ງໃຫ້ເນາະ. ຈັ່ງໃດກໍຝາກນີ້ເດີພີ່ນ້ອງເດີເນາະ ຝາກເບິ່ງຄລິບບ່າວພາມີເນາະ. ຖ້າວ່າຮັກແພງລູກຊາຍຜູ້ນີ້ເນາະ ຫຼືວ່ານ້ອງຊາຍຫຼານຊາຍຜູ້ນີ້ ກໍຝາກເບິ່ງຄລິບໃຫ້ແດ່ເດີພີ່ນ້ອງເອີຍ. ແລະກໍບໍ່ຂ້າມໂຄສະນາເນາະ. ຊ່ວງນີ້ບ່າວພາມີກໍບໍ່ທັນໄປເຮັດຫຍັງພີ່ນ້ອງເອີຍ ເພາະວ່າຍັງເບິ່ງເຮືອນໃຫ້ແມ່ຢູ່ເນາະ. ຊິແລ້ວເທົ່າໃດເຮົາແຮ່ງຊື້ເຄື່ອງຊື້ຂອງເນາະພີ່ນ້ອງ ເບິ່ງຫັ້ນເບິ່ງນີ້ໃຫ້ນຳຊ່າງເນາະ ແລ່ນໄປຊື້ເຄື່ອງຂອງໃຫ້ຊ່າງພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເບິດທຸກທ່ານເນາະພີ່ນ້ອງເນາະ ທີ່ໃຫ້ກຳລັງໃຈບ່າວພາມີແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາພີ່ນ້ອງເອີຍ. ເອົາ ເຮົາກະໄປເບິ່ງນຳກັນພີ່ນ້ອງເອີຍ. ປ້າເນາະ ແດດເມືອງລາວເຮົາພີ່ນ້ອງເອີຍ ຮ້ອນ ໄດ້ເຮັດວຽກແຕ່ຕອນເຊົ້າກັບຕອນແລງພີ່ນ້ອງເອີຍ. ຖ້າຕອນທ່ຽງນີ້ບໍ່ໄດ້ເນາະ ຢ້ານຊັອກຢ້ານວູບພີ່ນ້ອງເອີຍ. ອາກາດຮ້ອນ ຮ້ອນ ຮ້ອນແຮງ ບໍ່ຄືຢູ່ຕ່າງປະເທດໄດ໋ເນາະພີ່ນ້ອງເນາະ ຮ້ອນແລ້ວຍັງວ່າເຂົ້າຫ້ອງແອອີ່ຫຍັງຕ່າງໆ. ອັນນີ້ເຮົາຮ້ອນບັດຢູ່ຕູບພີ່ນ້ອງເອີຍ. ບ່າວພາມີຍອມຮັບວ່າຮ້ອນແຮງເນາະ ກາງເວັນນີ້ 40 ອົງສາພີ່ນ້ອງເອີຍ ຢູ່ສະຫວັນນະເຂດເຮົາ ແດດແຮງເນາະ. ມື້ວານນີ້ກໍໄປຊື້ເຄື່ອງຊື້ຂອງ ຊື້ສີຊື້ຫຍັງມາໃຫ້ທາງແມ່ພີ່ນ້ອງເອີຍ ມາເບິ່ງເຮືອນເບິ່ງຊານໃຫ້ທາງແມ່ເນາະ ກະເບິ່ງວ່າແນວໃດພີ່ນ້ອງເອີຍ. ມື້ຄືນນີ້ເພິ່ນກໍເຮັດຈົນ 8 ໂມງພຸ້ນແຫຼະພີ່ນ້ອງເອີຍ 7-8 ໂມງກາງຄືນເນາະ. ຊ່າງກະເລັ່ງເນາະ ເຮົາກະເບິ່ງວຽກເຮົານຳຊ່າງພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກະພີ່ນ້ອງເອີຍເນາະ ໄປເບິ່ງຊ່າງນຳກັນຄືເກົ່າເດີພີ່ນ້ອງ. ຕອນເຊົ້າໆ ພີ່ນ້ອງເອີຍ ກະລົມເຢັນຈ້ອຍໆຢູ່ເນາະ ເລັກໆນ້ອຍໆ ສວຍຈັກໜ່ອຍກະແດດມາແຫຼະພີ່ນ້ອງເອີຍ. ເອົາເນາະ ເຂົ້າໄປຖ່າຍໃຫ້ເບິ່ງຄືເກົ່າ ຢ່າຟ້າວເບື່ອເດີພີ່ນ້ອງເອີຍ. ຄລິບເກົ່າໆກະເປັນມື້ໃໝ່ເນາະ ເຮົາອັບເດດໃຫ້ເບິ່ງແຕ່ລະມື້ພີ່ນ້ອງເອີຍ ອາດຈະມີຄວາມຄືບໜ້າ ໄປຫຼາຍເຕີບຢູ່ພີ່ນ້ອງເອີຍ. ອັນນີ້ທາງຫຼັງບ້ານເນາະ ຊ່າງເພິ່ນໄດ້ເອົາແທ່ງຂຶ້ນ ໄດ້ຕັ້ງປ້ຳນ້ຳແລ້ວພີ່ນ້ອງເອີຍ. ພຸ້ນແຫຼະເນາະ ຖ້າວຽກງານເຮົາແລ້ວພຸ້ນແຫຼະພີ່ນ້ອງເອີຍ ຖ້າຊ່າງເພິ່ນແລ້ວເບິດທຸກຢ່າງ ເຮົາຈັ່ງຊິເກັບມ້ຽນແຖວນີ້ໃຫ້ມັນເປັນລະບຽບພີ່ນ້ອງເອີຍ. ຊ່ວງນີ້ກະຈະຮົກແດ່ເນາະ ເພາະວ່າບໍ່ທັນມ້ຽນພີ່ນ້ອງເອີຍ ຍັງບໍ່ຈັກຄຳມ້ຽນ. ພຸ້ນແຫຼະ ບັດເພິ່ນແລ້ວວຽກແລ້ວງານເພິ່ນ ເຮົາຈັ່ງຊິເກັບມ້ຽນພີ່ນ້ອງເອີຍ ເຄື່ອງຂອງຕ່າງໆແຖວນີ້ແຫຼະເນາະ ເພາະວ່າຄັນຊິເກັບໄວ້ ເພິ່ນພັດຍັງຊິໃຊ້ຢູ່ພີ່ນ້ອງເອີຍ. ຄືວ່າຕອນນີ້ປ້ຳນ້ຳປ້ຳໃນເພິ່ນກະໃຊ້ໄດ້ແລ້ວພີ່ນ້ອງເອີຍ ມີແຕ່ຖ້າຊ່າງເພິ່ນ ຊ່າງໄຟເນາະ ເພິ່ນມາແລ່ນໃຫ້ອີກເທື່ອຫັ້ນນະ. ລອງແລ້ວບໍ່ຊ່າງນີ້? ສະບາຍດີເດີຊ່າງເດີ. ໂດຍ ໄດ້ແລ້ວແມ່ນບໍ່ນີ້ຫະ? ແມ່ນ. ອັນນີ້ຫັ້ນ ເວົ້າກັບແມ່ເພິ່ນນີ້ ລາຄາເທົ່າໃດຊ່າງເຮັດທາງນອກນີ້ຫະ? 9000 ເພາະວ່າເຮົາເຮັດທຳມະດາເດ້ ຕາມເວົ້າກັນນະ. 9000. ແມ່ນ ແລ້ວກໍເຮົາກໍບໍ່ໄດ້ປູກະໂລເຮັດ ແລ້ວກໍມີແຕ່ເວົ້າກັນທຳອິດໃຫ້ເດ້ ກໍບໍ່ໄດ້ທາສີເລີຍ. ໂອ້. ເພາະວ່າເຮົາເຮັດທຳມະດາ. ໂດຍ ຄື 9000 ນີ້ບໍ່ໄດ້ປູກະໂລເນາະ? ແມ່ນ. ມີແຕ່ເຮັດທຳມະດາ. ທຳມະດາ. ກ້າລ້າງຢູ່ບໍ່ກົ້ນ? ຮະ? ເປັນຫຍັງ ມັນແຮງໂພດບໍ່? ໂອ້ເນາະ ແຮງກະໃຜຊິສີດແຮງ ໃຊ້ໄດ້ປົກກະຕິເນາະ. ມີແຕ່ເພິ່ນເທພື້ນໃຫ້ເນາະ ກັບເພິ່ນທາສີໃຫ້ ແລ້ວຍົກແທ່ງຂຶ້ນໃຫ້ ມັນກໍໃຊ້ໄດ້ປົກກະຕິເນາະ. ລົງຢູ່ບໍ່? ລົງ ນ້ຳລົງຫັ້ນເບິດ. ເປີດໃໝ່ດູຫາຊ່າງ ແຮງຢູ່ເນາະ. ຫ້ອງນ້ຳນອກ. ອຸ້ຍ ໂລ່ມອັນນີ້ເນາະ. ອັນນີ້ເຮົາຕ້ອງໄດ້ຖົມເດ້ພີ່ນ້ອງເອີຍເນາະ ຖົມໃຫ້ມັນພຽງກັບໜ້າດິນພີ່ນ້ອງເອີຍ. ເພາະວ່າຂອງຕູ້ຄຳຫັ້ນລົງບ່ອນດຽວພີ່ນ້ອງເອີຍ ແລະບັດນີ້ຫັ້ນຄືຂອງແມ່ບິ້ງນີ້ ບ່າວພາມີໃຫ້ເພິ່ນເອົາອອກນອກເນາະ ທໍ່ນີ້ແຫຼະພີ່ນ້ອງເອີຍ. ແລະຂອງຕູ້ຄຳຫັ້ນເອົາລົງນຳກັນເລີຍ ແບບທັງອາບທັງອີ່ຫຍັງກໍຢູ່ນຳກັນ ແຕ່ວ່າອັນນີ້ຫັ້ນໃຫ້ເພິ່ນເອົາອອກນອກເນາະ. ຕອນນີ້ກໍໃຊ້ສາຍໄຟອັນສຽບປັກເອົາສາກ່ອນພີ່ນ້ອງເອີຍ ເພາະວ່າຊ່າງເພິ່ນບໍ່ທັນແລ່ນສາຍໄຟໃຫ້ເນາະ. ນີ້ປ້ຳນ້ຳກໍໃຊ້ໄດ້ປົກກະຕິແລ້ວພີ່ນ້ອງເອີຍ ປ້ຳນ້ຳທີ່ບ່າວພາມີຊື້ມາໃຫ້ແມ່ເນາະ ກໍຄືໃຊ້ໄດ້ ຊິຕໍ່ມາຈາກພຸ້ນແຫຼະ ທາງນ້ຳບາດານແມ່ຕູ້ຄຳພີ່ນ້ອງເອີຍ. ກໍໃຊ້ຂຶ້ນເຮືອນຂຶ້ນຊານພຸ້ນແຫຼະພີ່ນ້ອງເອີຍ ຂຶ້ນໄປຊັ້ນສອງພຸ້ນແຫຼະເນາະ ທາງປ້ຳນ້ຳນີ້ກໍສາມາດໃຊ້ເປັນໄດສົ່ງພີ່ນ້ອງເອີຍ ຂຶ້ນຊັ້ນເທິງພຸ້ນແຫຼະເນາະ. ເພາະວ່ານ້ຳກໍຊິໄຫຼໄປພຸ້ນແຫຼະພີ່ນ້ອງເອີຍ ຈາກຊັ້ນເທິງເນາະ. ນີ້ສາຍຫຍັງ? ອັນນີ້ຖືວ່າຮຽບຮ້ອຍເນາະ ຍັງແຕ່ຊ່າງເພິ່ນເກັບພີ່ນ້ອງເອີຍ ພວກສີພວກຫຍັງທີ່ວ່າມັນຍ້ອຍນີ້ແຫຼະເນາະ ນີ້ແຫຼະ ເກັບຕາມຂອບຕາມຫຍັງນີ້ແຫຼະ ແລ້ວກໍເສດຢານົງຢາແນວພີ່ນ້ອງເອີຍ. ແຕ່ວ່າໂຕຕິດກະເບື້ອງນີ້ແມ່ນແລ້ວແລ້ວ ມີແຕ່ວ່າເພິ່ນຈະເກັບທຳຄວາມສະອາດເນາະ. ມັນທາເປັນສີ ສີໄມ້ພີ່ນ້ອງເອີຍ ໄມ້ອອກແບບ ແຕ່ກໍບໍ່ໄດ້ເປັນສີໄມ້ເກີນພີ່ນ້ອງເອີຍ ຖ້າວ່າເປັນສີໄມ້ ຊິເປັນສີແດງແບບຊີ້ເນາະ. ນີ້ເຂົ້າໄປທາງໃນ ເພິ່ນລັອກໄວ້. ຄືວ່າໄຟດັບບໍ່ຄືນນີ້ຊຸມເຈົ້າ? ເຮືອນຂ້ອຍພັດບໍ່ໄດ້ດັບ ຢູ່ພີ້ພັດໄຟດັບເນາະ. ບັດນີ້ຫັ້ນມີຈັກປັ່ນໄຟຢູ່ໃນພຸ້ນຫະ ຢູ່ໃນເຮືອນແມ່ຕູ້ຄຳຫັ້ນ ໃຊ້ຍາມສຸກເສີນ ຍາມໄຟດັບ ເພາະວ່າອັນຍໍເຂົ້າໄວ້ກັບວັນທອງມື້ນັ້ນ. ນີ້ເພິ່ນແຕ່ງເສົາພີ່ນ້ອງເອີຍ. ມີແຕ່ເກັບລາຍລະອຽດແຖວນີ້ບໍ່ຊ່າງລອຍ? ເສດຢານົງຢາແນວນີ້ແມ່ນບໍ່? ເພາະວ່າມື້ຄືນນີ້ເພິ່ນໄປເອົາອີ່ຫຍັງ ເປັດເບາະ ກັບອັນແນວຖູພື້ນ. ເປັດນະ ບໍ່ແມ່ນເປັດເປັນໂຕເດ້ພີ່ນ້ອງເອີຍ ເປັດຖູພື້ນເນາະ. ຍັງແຕ່ເກັບລາຍລະອຽດແຖວນີ້ແຫຼະພີ່ນ້ອງເອີຍ ນີ້ເນາະ. ຄືວ່າບັນໄດບໍ່ພໍບໍ່ຊ່າງລອຍ? ອັນນີ້ບໍ່ພໍບໍ່? ເພິ່ນວ່າສີອັນ ກະໂລບໍ່ພໍບໍ່? ບໍ່ພໍເຊິ່ງໃດຫະ? ມັນຄົນລະລາຍກັບຂອງຂ້ອຍ ມີແຕ່ຊິສັ່ງມາໃໝ່ຫັ້ນແຫຼະ. ເອົາຈັກແກັດໜຶ່ງເນາະ ຄ່ອຍໄປເອົາກໍໄດ້. ຫຼືວ່າເຂົາຊິຂາຍບໍ່? ຈັກສອງແຜ່ນເຂົາຂາຍຢູ່ບໍ່? ຄັນມັນກະເທີນແບບໂຕກະຕິດກະຕອດກັບບໍ່ຕໍ່ຫັ້ນນະ ໃສ່ຍາວເລີຍຫັ້ນນະ. ສອງແຜ່ນ ສອງແຜ່ນ ສີ່ແຜ່ນ ໄປຊື້ມາໃໝ່ກໍໄດ້ ເພາະວ່າ ຕໍ່ໃຫ້ເຈົ້າກໍໄດ້ຢູ່. ມັນພັດບໍ່ງາມແຫຼະຕໍ່ຫະເນາະ. ບໍ່ ເຮືອນເຈົ້າບໍ່ເຫຼືອບໍ່? ມັນຄົນລະລາຍໃດ. ບໍ່ ຄືລາຍແບບນີ້ຄືກັນນະ. ບໍ່ໜ້າ ລາຍຄືຂະໜາຍນີ້ຂອງເຈົ້າເນາະ. ແມ່ນ ຕູ້ຄຳແທ້ເນາະ ຕູ້ຄຳ. ຄັນຕູ້ຄຳຄືກໍເອົາມາໃສ່ ເຮົາວ່າຕູ້ຄຳກໍຄົນລະລາຍ ເພາະວ່າເຮົາບໍ່ໄດ້ເຄີຍຊື້ໃຫ້ໃຜລາຍນີ້ຫະ ຄົນລະລາຍ. ອັນນີ້ກໍຄືບໍ່ຄືກັນບໍ່ ຫຼືວ່າມັນເປັນແນວໃດ? ສີນີ້ກັບສີນີ້ ຫຼືວ່າມັນຖືກອັນນັ້ນບໍ່ ອັນນີ້ຫະ? ມັນຖືກແບບ ໃຫ້ຢານົງຢາແນວນີ້ພໍເນາະ. ມັນແຕ່ໂຕດຽວແລ້ວ. ຄັນວ່າອັນສາມ ກັບສີ່ໂຕນີ້ແຫຼະນີ້ ເພາະວ່າຄືນນີ້ເດ້ ເອົາມາ ເອົາມາສອງທາງ. ເພາະວ່າບໍ່ມີຊິໃຫ້ຊ່າງເພິ່ນໃສ່ເປັນລວດດຽວເລີຍພີ່ນ້ອງເອີຍ. ຫາກມັນບໍ່ພໍກໍກະຕິດກະຕອດແບບຊີ້ເນາະ ເຮົາກໍບໍ່ຢາກໃຫ້ຊ່າງເພິ່ນຕໍ່ຫັ້ນນະ ມັນສັ້ນເນາະ ມັນກໍຊິບໍ່ງາມ. ດຽວເຮົາເອົາໃສ່ລົດຈັກເຮົາມາກໍໄດ້. ສີ່ແຜ່ນ ສີ່ແຜ່ນ ເຂົາຊິບໍ່ຂາຍ ບໍ່ແມ່ນແກັດໜຶ່ງມີສີ່ແຜ່ນບໍ່? ບໍ່ ແກັດໜຶ່ງມີຢູ່ແປດບໍ່? ແປດ ວ່າ 10 10 ແຜ່ນບໍ່ແກັດໜຶ່ງ? ແມ່ນ. ດຽວຊື້ມາໃສ່ໃໝ່ກໍໄດ້ ເພາະວ່າຢາກໃຫ້ມັນເປັນລວດດຽວເລີຍຫັ້ນນະ ຊ່າງລາວ. ກັບສີໂຕໃດຈະເວົ້າຫະ? ສີໂຕທາແປ້ນແລ້ວນີ້ ໂຕນີ້ເດ້ ສີທາແປ້ນ ສີ 55 ນີ້. ບໍ່ພໍອີກຈັກກ່ອງ? ກ່ອງໜຶ່ງແມ່ນບໍ່? ກັບຖາມສີອັນນີ້ແມ່ນບໍ່? ແມ່ນ ສີບັນໄດຫັ້ນແຫຼະ ສີບັນໄດນີ້ ເພາະວ່າແມ່ຫັ້ນຢາກໄດ້ເປັນສີ ສີແດງ ສີເຫຼືອງທອງ ຫຼືວ່າແດງ ພີ່ນ້ອງເອີຍ. ສີຄ້າຍຄືເຮືອນນີ້ແຫຼະ ແຕ່ບັດນີ້ເຮົາເອົາສີມາທາແລ້ວມັນບໍ່ກິນເນາະ ຄືເພິ່ນທາມື້ວານນີ້ແຫຼະ ມັນເປັນຂາວລ້ວນຄືກັບເຫຼັກເລີຍ. ແຕ່ຖ້າວ່າເຮົາທາສີດຳກໍໄດ້ ແຕ່ວ່າແມ່ເພິ່ນວ່າຢາກ ອັນນີ້ຫັ້ນ ແມ່ບັນໄດນີ້ຢາກໃຫ້ໃສ່ເປັນສີດຳພີ່ນ້ອງ ແຕ່ວ່າອັນນີ້ຫັ້ນໃສ່ເປັນສີຄ້າຍໆຄືໄມ້ນີ້ນະ ຄ້າຍໆຄືເຮົາທາໄມ້ນີ້ເນາະ. ແລ້ວມື້ນີ້ຊິໄປເບິ່ງອີກ ເພາະວ່າຊື້ມາມື້ນັ້ນແລ້ວໃຊ້ບໍ່ໄດ້ ຊ່າງກໍເລີຍວ່າໄປທາໄມ້ກໍໄດ້ເນາະ. ອຸດສ່າມາຕັ້ງດອກໄຟໄວ້ເນາະ ໄຟດັບ. ມີອັນຈັກປັ່ນໄຟຢູ່. ແມ່ນ ມີວ່າຊິຕິດຢູ່ຄືນນີ້ ບັດບໍ່ມີນ້ຳມັນ ບໍ່ມີນ້ຳມັນ ກໍເລີຍຍົກເລີກເລີຍ. ດຽວເຮົາໄປມື້ນີ້ກ່ອນ ເຮົາຊິຊື້ມາ. ເຂົາຂາຍຢູ່ບໍ່ ໃສ່ກະຕຸກຫະ? ຂາຍ ໃນຫຼັກເກົ້ານີ້ກໍມີ ເຮົາໄປມື້ເຊົ້າ. ແມ່ເພິ່ນກໍບອກໃຫ້ເຮົາຊື້ຢູ່ ກໍມື້ນັ້ນມື້ນີ້ກໍ ໂອ້ຍ ຄິດວ່າໄຟຊິບໍ່ດັບດອກ ກໍວ່າມີໄຟຢູ່. ເຮົາຄິດວ່າອັນໄຟຢູ່ຕູບເຮົາຄືບໍ່ດັບວະ ຢູ່ພີ້ໄຟດັບເນາະ. ເຮືອນເຈົ້າໄຟດັບບໍ່ຄືນ? ບໍ່ໃດ ເປີດພັດລົມຢູ່ຕູບເຮົານະ. ເອົາພັດລົມຢູ່ນີ້ ລູກຂ້ອຍຈົນນອນບໍ່ໄດ້ ຈົນ 11 12 1 ໂມງຄືນ ມັນຍັງບໍ່ນອນ. ເອົ້າ ບໍ່ແມ່ນສາຍດຽວກັນບໍ່ຊະ? ແປກເນາະ ຂ້ອຍເປີດພັດລົມຈົນແຈ້ງ. ນີ້ໂຊນຫ້ອງນ້ຳພີ່ນ້ອງເອີຍ ເພິ່ນກຳລັງທຳຄວາມສະອາດເນາະ. ແມ່ນ ໃຫ້ອະນາໄມຢູ່ເທິງ ໂດຍ ອະນາໄມຢູ່ເທິງກ່ອນ. ໃສ່ເກີບເຂົ້າໄດ້ບໍ່? ໄດ້ ຍັງບໍ່ທັນອະນາໄມເທື່ອ. ເພາະວ່າ ແຮງຄັກເນາະ ນ້ຳນີ້ແຮງຄັກພີ່ນ້ອງ ເປີດສຸດແຮງໆເນາະ. ແມ່ນ ຫ້ອງນີ້ລະມັນເປັນຫ້ອງ ເຮົາເຮັດຫ້ອງແຫ້ງໄວ້ເດ້ ຫ້ອງແຫ້ງ ວ່ານ້ຳ ເພາະວ່າເຮົາບໍ່ໄດ້ອາບຢູ່ນີ້ນະ ມັນຊຶມສ່ຳໃດສ່ຳໜຶ່ງ ເຮົາກໍຖູເອົາໜ້ອຍໜຶ່ງ. ແມ່ນແຫຼະ ອັນນີ້ມັນເປັນຖ້ວຍລ້າງຊື່. ອັນນີ້ລ້າງພື້ນທີ່ມັນເປື້ອນເນາະ. ແມ່ນ ແຕ່ວ່າຕ້ອງລ້າງຢູ່ເທິງມາກ່ອນແມ່ນບໍ່? ແມ່ນ ອັນນີ້ກໍແຫ້ງບໍ່ນີ້ຫະ? ແຫ້ງ. ຈະເປີດຕົວໃດເນາະ? ເປີດຢູ່ພີ້ ເປີດຢູ່ໃສ? ເປີດດູ. ຄືເຖິງຕົວໜຶ່ງຈັ່ງນີ້ ເຮົາກໍບໍ່ເຄີຍໃຊ້. ໃຫ້ລອງເບິ່ງດູ. ແຮງສ່ຳນີ້ແຫຼະເນາະ. ແມ່ນ ມັນບໍ່ໄດ້ອາບນະ. ອັນນີ້ຕົວໃຫຍ່ເດ້ຊະ. ຊັ້ນເນາະ. ລະບົບນ້ຳໄດຊົງເນາະພີ່ນ້ອງ. ຖ້າລະບົບນ້ຳປະປາກໍຈະແຮງກວ່າແບບໜຶ່ງອີກເນາະ. ແມ່ນ ມັນສ່ຳນີ້ແຫຼະ ມັນສ່ຳນ້ຳປະປາກັນ. ອັນນີ້ມັນກໍ ແຮງ ໄດ້ແຮງໆ ໃນປ້ຳນ້ຳເນາະ. ຕາມລະບົບ. ຕົວນີ້ມັນຈະປິດຢູ່ນີ້ ປິດຢູ່ນີ້ແຫຼະ ຕົວເຮົາຊື້ໃໝ່ເດ້ ຊື້ມາເພີ່ມໄດ້ ປິດຢູ່ນີ້. ຕົວນີ້ມີແຕ່ ທຳອິດນະຄິດວ່າມັນປິດເປີດຢູ່ນີ້ເລີຍນະ. ແຕ່ຕົວນີ້ມັນລົງມາພີ້ ຂຶ້ນເທິງຊື່ໆ. ນີ້ແມ່ນຊຸດອັນອາບນ້ຳພີ່ນ້ອງເອີຍ ຝັກບົວອາບນ້ຳ. ຈະໝູນເອົາ. ລົງເຊິ່ງສະບາຍຢູ່ບໍ່? ສະບາຍ. ເຂົ້າອະນາໄມເລີຍ. ກັບອັນນັ້ນແຫຼະ. ຮະ? ໂຕນັ້ນນະນະ. ໂຕໃດ? ກັນເປື້ອນນະ ເວົ້າກັນກັບໝູ່ນະ ມັນບໍ່ມີແຫຼະ ໂຕນັ້ນແຫຼະ ຂ້ອຍຊິເທໃຫ້ກັບຫຼັງໄດ້ບໍ່ນະ ຂ້ອຍຊິເຮັດໃຫ້ກັບວັນທອງ. ວ່າຈັ່ງໃດເກາະ? ໂຕ ກໍວັນ ບໍ່ໄດ້ເວົ້ານຳເດ້ກັບໝູ່ ໂຕກັນເປື້ອນຫັ້ນນະ. ເທອັນກັນເປື້ອນຂ້າງ ແມ່ນ ຂ້າງ ແຕ່ວ່າເຮືອນ ຂ້ອຍນະຊິເຮັດໃຫ້ ສອງຄົນກັບວັນທອງຊິເທໃຫ້ຕາມຫຼັງໂຕນັ້ນນະ ແຕ່ວ່າໂຕນີ້ຊິມອບພ້ອມກັນກ່ອນ ແລ້ວໂຕນັ້ນລະສູ່ຂ້ອຍວ່າງໆ ແລ້ວຊິມາເທໃຫ້ຕາມຫຼັງ. ເອີ ໃສ່ກະມີແຕ່ຊິບອກແມ່ ຄືຕອນນັ້ນນະເຈົ້າຮັບ ແຕ່ວ່າບໍ່ໄດ້ເວົ້າກັບໝູ່ ແມ່ນ ຄວາມໝາຍບໍ? ແມ່ນ. ເພາະວ່າທຳອິດມັນບໍ່ມີ ແຕ່ຂ້ອຍຮັບເລີຍ ເພາະວ່າວ່າງແລ້ວຊິມາເຮັດໃຫ້ຫັ້ນນະ ໂຕນີ້ ເພາະວ່າໂຕນີ້ແຫຼະ ຄັນແລ້ວແລ້ວນີ້ແຫຼະ ຊິມື້ມອບນະ ຊິບໍ່ມີໂຕກັນເປື້ອນຫັ້ນນະ ແຕ່ຊິມາເຮັດຕາມຫຼັງໃຫ້. ຊິມາເຮັດຕາມຫຼັງໃຫ້ກັບວັນທອງ. ແມ່ນ. ວ່າແນວໃດ? ເອີ ດຽວຊິບອກແມ່ເພິ່ນ ແນວໃດກະ ບອກເພິ່ນນະ ເພິ່ນວ່າຄືບໍ່ ກັນເປື້ອນຄືບໍ່ມີຫັ້ນນະ. ເອີ ແລ້ວບໍ່ພໍ. ຂຶ້ນມາຄືເກົ່າເດີພີ່ນ້ອງເອີຍ ຂຶ້ນມາເບິ່ງຄືເກົ່າເນາະ ເພາະວ່າແປ້ນນີ້ເພິ່ນກໍຍັງຊິທາແບບຊີ້ແຫຼະພີ່ນ້ອງເອີຍ ນີ້ແຫຼະເນາະ ທາເປັນສີໄມ້ແບບຊີ້ແຫຼະ. ກໍຍັງຫຼາຍຢູ່ ວຽກເຮົາກະຈອກກະແຈັກພີ່ນ້ອງເອີຍ. ກັບຍັງອັນນີ້ເນາະ ນີ້ແຫຼະ ມັນຍັງລອກບໍ່ໄດ້ພີ່ນ້ອງເອີຍ ຍັງຊິຊື້ ບໍ່ພໍມີຊື້ໄລກອນມາແລ້ວເນາະ ວານນີ້ຊື້ໄລກອນມາໃສ່ ເຖິງຊິໃສ່ລູກບິດກໍຕ້ອງໃສ່ໄລກອນພີ່ນ້ອງ ນີ້ເນາະ ນີ້ມັນບໍ່ອັນນັ້ນຢູ່ໃນນີ້ ຊິໃຫ້ເພິ່ນແປງໃຫ້ໃໝ່ ມັນບໍ່ເຂົ້າ. ແລ້ວກະກັບແປ້ນນີ້ພີ່ນ້ອງເອີຍ ວ່າຊ່າງລາວເພິ່ນຊິປ່ຽນໃຫ້ເນາະ ນີ້ ທີ່ວ່າມັນແຕກມື້ນັ້ນເນາະ. ບໍ່ພໍມີຊິເກາະໄວ້ກ່ອນ. ບໍ່ ວຽກເຮົານີ້ເນາະພີ່ນ້ອງ ຄືແປ້ນນີ້ກໍຍັງຊິໄດ້ເຊັດ ເຊັດແລ້ວກໍທາສີເນາະ ທາສີເປັນສີໄມ້ພີ່ນ້ອງເອີຍ. ອັນນີ້ແຫຼະເນາະ ກໍເກັບກວດລາຍລະອຽດແຖວນີ້ແຫຼະ ເປັນເສດຢາແນວ ເສດອີ່ຫຍັງຕ່າງໆ ພີ່ນ້ອງເອີຍ ແບບເປັນສີເປັນຫຍັງເນາະ. ນີ້ທາງເທິງ ຫ້ອງນ້ຳທາງເທິງ. ເອົາ ຊ່າງລາວ ບັດທໍ່ເກເດນີ້ ທໍ່ຫຍັງນີ້ຮະ? ທໍ່ຍັງຊິແລ່ນໂຄ້ງໄປພຸ້ນເດ້. ທໍ່ນ້ຳເສຍຈາກອ່າງລ້າງໜ້າເດ້. ອັນ ແລ່ນແບບຊີ້ບໍ່? ແມ່ນ. ໃຫ້ລອງເຂົ້າເບິ່ງດູຫະ. ຊິໃສ່ທໍ່ຕົວນີ້ ຄິດເທື່ອຊິແລ່ນມານີ້ນະ. ໂອ້ ໃສ່ທໍ່ຕົວນີ້ແລ້ວມັນກ່ຽວມານີ້ ແລ່ນຕົກລົງເລີຍ. ທີແລກວ່າຊິໃສ່ຂ້າງນີ້ແມ່ນບໍ່ ທີແລກນະ? ແມ່ນ ແລ້ວມັນຄາ ມັນຄາປະຕູບໍ່? ຄາປະຕູ. ທາງນີ້ມັນກໍຕິດໄດ້ຢູ່ ແຕ່ວ່າມັນຊິຕິດແຫວນບໍ່ໄດ້. ອັນນີ້ຍັງແຕ່ຊື້ແຫວນມາເນາະ ອັນນີ້ເນາະ. ແມ່ນ. ກ່ຽວກັບຕົວນັ້ນ ເຮົາລະສາຍໄຟຫັ້ນນະ ແລ້ວຢາກໃຫ້ຊ່າງໄຟເພິ່ນແລ່ນເລີຍຫັ້ນນະ ເຮົາກໍມັນຈັ່ງນັ້ນນະ. ເອີ ເຮົາຈະຮູ້ລະບົບມັນ. ໃຫ້ເພິ່ນມາເລີຍ ແລ່ນເລີຍບໍ ຄືຊິໂທຫາເພິ່ນ? ບໍ່ ຄັນເພິ່ນແລ່ນໄຟ ຊິໃຫ້ເພິ່ນແລ່ນໃຫ້ເລີຍ ໄດໂອໂຕ້ນີ້ນະ ມັນຈັ່ງບໍ່ນັ້ນ. ລະບົບໄຟ ເພາະວ່າລະບົບນ້ຳເຮົາຕໍ່ໃຫ້ຮຽບຮ້ອຍ ມີແຕ່ເພິ່ນແລ່ນລະບົບໄຟ. ອັນນີ້ຫັ້ນ ຄັນຊິເວົ້າກໍມີແຕ່ສຽບຊົ່ວຄາວຊື່ໆເນາະ. ແມ່ນ. ແຕ່ເພິ່ນບໍ່ທັນມາຕໍ່. ແມ່ນ ທັນຕໍ່ ບອກເພິ່ນວ່າໃຫ້ເພິ່ນໃສ່ເລີຍ ໃຫ້ໃສ່ສະວິດບ່ອນໃດບ່ອນໜຶ່ງຫັ້ນນະ. ກັບເຮືອນຕູ້ຄຳຫັ້ນ ແລະ ໃຫ້ເພິ່ນໃສ່ສະວິດເກີຢູ່ທາງໜ້າບ້ານເລີຍຫັ້ນເດ້. ໂອ້ ເພາະວ່າມັນເປັນຊ່ອງເຮືອນໃສ່ ແລ້ວຄັນມັນຢູ່ໃນ ແລ້ວສົມມຸດຕູ້ຄຳບໍ່ຢູ່ເລີຍ ເວລາແມ່ທາງນີ້ຢາກເປີດອະ ສົມມຸດອັນຄືເຈົ້າແລ່ນທໍ່ນີ້ຫັ້ນ ຄືເວລາອັນເອົານ້ຳມານີ້ ເຮັດທໍ່ແຍກຢູ່ບໍ່ ລະຫວ່າງເຮືອນຕູ້ຄຳມາເຮືອນແມ່ບິ້ງ? ຄັນເຮືອນຕູ້ຄຳນ້ຳເບິດເນາະ ເຮົາຈະປິດທາງນ້ຳຢູ່ນີ້ນະ. ປິດຂອງແມ່ບິ້ງ ປິດໄວ້ ແລ້ວກໍປ່ອຍຂອງຕູ້ຄຳຂຶ້ນ ມີຂອງຕູ້ຄຳ ແລ້ວເວລາແມ່ບິ້ງຢາກເປີດແລ້ວກໍ ມີສະວິດແລ້ວບໍ່ນີ້ຫະ? ມີແລ້ວ. ໂອ້ ອັນນີ້ໂຕຂອງຄຳກໍຢູ່ລະຫວ່າງເສົາໂຕນັ້ນ. ຂອງແມ່ບິ້ງຢູ່ພີ້ ຢູ່ເຮືອນ ຢູ່ທາງຫຼັງຫັ້ນ. ຕ້ອງອັນແທ່ງນັ້ນເຕັມ ແລ້ວຕ້ອງແຍກມາແທ່ງນີ້ແບບຊີ້ເນາະ. ແມ່ນ. ສົມມຸດວ່າຈະຂຶ້ນແຕ່ແທ່ງນັ້ນກໍໄດ້ນະ ຖ້າແທ່ງນັ້ນເຕັມກໍປິດໄວ້ ແທ່ງຕົວນັ້ນກໍປ່ອຍຂຶ້ນມາພີ້ເລີຍ. ມີແຕ່ຊິໂທຫາບ່າວພິມເພິ່ນຫັ້ນນະ ເພາະວ່າມີແຕ່ບອກລາວວ່າຕອນນີ້ຫັ້ນຊ່າງເພິ່ນເຮັດເຮືອນນະ ເພິ່ນແລ່ນໄວ້ແລ້ວເນາະ. ແມ່ນ ອັນທໍ່ອີ່ຫຍັງຫັ້ນ ມີແຕ່ວ່າໃຫ້ເພິ່ນນະມາແລ່ນໄຟ ແລ່ນໄຟກັບໄດນະ ກໍແລ່ນໃຫ້ເລີຍ. ກ່ຽວກັບຕົວນັ້ນກໍໃຫ້ໃສ່ສະວິດເກີທາງໜ້າເລີຍ ໄດຕູ້ຄຳ ເວລາເຮືອນນີ້ ເວລາຕູ້ຄຳບໍ່ຢູ່ແລ້ວ ເຮືອນນີ້ໄປເປີດຢູ່ໜ້າບ້ານເລີຍກໍໄດ້ນະ. ເພາະວ່າທາງແມ່ບິ້ງກັບແມ່ຕູ້ຄຳນີ້ໃສ່ນ້ຳນຳກັນ ນຳກັນເນາະ. ແຕ່ວ່າຄືອັນໂຕວ່າຕໍ່ຂຶ້ນແທ່ງນີ້ ໃຫ້ເຈົ້າເຮັດໃຫ້ແລ້ວເນາະ ອັນນີ້ຫັ້ນ ເຮັດໃຫ້ແລ້ວ ໃສ່ສອງເຮືອນໄດ້ເນາະ. ໄດ້. ເຕັມຂອງແມ່ບິ້ງກໍປິດໄວ້ ແລ້ວໄປໃສ່ຂອງຕູ້ຄຳອີກແບບຊີ້. ແມ່ນ. ໂອ້ ແຕ່ວ່າແທ່ງລາວມັນໃຫຍ່ເນາະ ເພື່ອຊິເບິດ. ແມ່ນຫັ້ນແຫຼະ ດົນເຕີບແລ້ວ ສ່ຳສາມແທ່ງຕົວນັ້ນພຸ້ນບໍ່ຈັກ 3000 ລິດ ແມ່ນຫັ້ນແຫຼະ ສ່ຳສາມແທ່ງ. ເພາະວ່າໄດ້ນະ ກະເຮົາຍຶດນັອດໄວ້ຮຽບຮ້ອຍແລ້ວ ນັອດສີ່ໂຕ ຕີນໄດ້ນະ. ອະນາຄົດຂ້າງໜ້ານີ້ມຸງໄວ້ກໍໄດ້ເນາະ ສົມມຸດນະນະ. ແມ່ນ ໄດ້ນະ ເພາະວ່າພື້ນທີ່ກໍກວ້າງຢູ່ພີ່ນ້ອງເອີຍນີ້ເນາະ ພື້ນທີ່ຫັ້ນ. ອັນນີ້ຕອນໄປຊື້ນະວ່າຢ້ານມັນອັນນັ້ນບໍ່ ຢ້ານມັນໃຫຍ່ໂພດ ຢ້ານມັນໃຫຍ່ກວ່າບ່ອນຕັ້ງຫັ້ນນະ. ນີ້ຫັ້ນ ເພາະວ່າເປັນໄດອັນ ໄດສົ່ງເນາະພີ່ນ້ອງເນາະ ໄດອໍໂຕ້ແຫຼະ ເວລາເຮົາເປີດນ້ຳແລ້ວເພິ່ນຈະເປີດເອງແບບອັດຕະໂນມັດ. ມີແຕ່ໃຫ້ວ່າຕອນເພິ່ນເອົາຂອງໝໍ້ແລ້ວໄປ ນ້ຳຕົກຢູ່ພຸ້ນເລີຍນະ. ນີ້ຫ້ອງນ້ຳເທິງ ຊິແຍກໂຊນປຽກໂຊນແຫ້ງພີ່ນ້ອງເອີຍ. ນີ້ຫາຍັງຊິຂັດລຳຢູ່ແມ່ນບໍ່? ແມ່ນ. ເພາະມັນຍັງມີເສດພວກຢານົງຢາແນວພີ່ນ້ອງເອີຍ ເສດສີຢານົງຢາແນວອີ່ຫຍັງ. ອັນນີ້ຫັ້ນຝັກບົວຢູ່ເທິງເນາະ ບໍ່ມີຊິຖ່າຍໃຫ້ແມ່ເບິ່ງ. ຊື້ມາສອງອັນຫ້ອງນ້ຳ ທັງລຸ່ມທັງເທິງ. ນີ້ຫັ້ນຊ່າງເພິ່ນວ່າເນາະ ບ່ອນອ່າງລ້າງໜ້າພີ່ນ້ອງເອີຍ ເພິ່ນໜ້າຈະແລ່ນມາຂ້າງນີ້ບໍເນາະ ແລ່ນມາຂ້າງນີ້ ເພາະວ່າບໍ່ພໍມີກະອັນ ຖາມແມ່ເພິ່ນກະ ເພິ່ນກຳລັງມາເມືອງລາວພີ່ນ້ອງເອີຍ ແລະເພິ່ນຍັງຂຶ້ນຍົນຢູ່ ແລ້ວເຮົາກໍຕິດຕໍ່ກັນຍາກແດ່ຊ່ວງນີ້ເນາະ. ນີ້ອ່າງລ້າງໜ້າ ແລ້ວຈະໂຄ້ງມາພີ້ພີ່ນ້ອງເອີຍ ໂຄ້ງມາພີ້ແຫຼະ ຕົກພຸ້ນເລີຍເນາະ. ດຽວຖ່າຍໃຫ້ພໍ່ເພິ່ນເບິ່ງ ໃຫ້ເພິ່ນເບິ່ງຄລິບຂອງລູກເນາະ ເພາະວ່າມັນບໍ່ມີບ່ອນໄປພີ່ນ້ອງເອີຍ. ອັນນີ້ຫາທີແລກວ່າຊິໃສ່ຢູ່ນີ້ເນາະ ໃສ່ຢູ່ນີ້ແລ້ວມັນຄາປະຕູພີ່ນ້ອງເອີຍ ຄາກັນ ອ່າງລ້າງໜ້າ. ຊ່າງເພິ່ນກໍເລີຍວ່າຍ້າຍມາພີ້ແຫຼະ ເພິ່ນຊິເຮັດມາຊີ້ພີ່ນ້ອງເອີຍ ມາພີ້ແລ້ວກະກ້ຽວມາພີ້ເນາະ ເພາະພື້ນທີ່ມັນຈຳກັດພີ່ນ້ອງເອີຍ. ນີ້ແມ່ນຫ້ອງນ້ຳເທິງ. ຊິໃຫ້ຊ່າງເພິ່ນເກັບແຖວນີ້ແຫຼະພີ່ນ້ອງເອີຍ ເກັບສີເກັບຫຍັງເນາະ ເພາະວ່າອັນນີ້ຫັ້ນກະສີພີ່ນ້ອງເອີຍ ຈົ່ມຫຍັງນີ້ເນາະ ປ້າເມົາເນາະ? ຕົວນ້ອຍນະໃສ່ໄດ້ບໍ່? ອັນນ້ອຍຄືນນີ້ຮະ ບານພັບນະ ໄລ່ກ່ອນ ໄດ້ ໃສ່ ໄດ້ເນາະ ແຕ່ວ່າຕົວນີ້ບໍ່ພໍສອງອັນແມ່ນບໍ່? ພໍແລ້ວ ໃສ່ຂ້າງດຽວກໍໄດ້ ໃສ່ຂ້າງດຽວບໍ່? ແມ່ນ ຕົວນີ້ຄຶ່ງໄວ້ເດ້ ຈະລອງໄດ້ນີ້ ກະແຈຢູ່ນຳເຮົາເດີ ຊິເອົາບໍ່? ຢ້ານວ່າຢາກລອງເບິ່ງອັນ ລອງອັນປິດເບິ່ງປະຕູໃຫຍ່ ຢູ່ນຳເຈົ້າໄດ້ເລີຍບໍ່? ຢູ່ເຮືອນ ຢູ່ຕູບເຮົາ ໄປຈັ່ງເອົາ ໄປຈັ່ງເອົາກໍໄດ້ ເທິງບໍ່ຕ້ອງ ສະແດງວ່າມີແຕ່ໄປຊື້ສີຫັ້ນແມ່ນບໍ່ຊ່າງລາວ? ແລະກະຖາມອັນສີບັນໄດຫັ້ນແມ່ນບໍ່? ສີທາພື້ນບ່ອນເຮົາຢຽບບັນໄດຫັ້ນເນາະ ກັບກະໂຫຼແກັດໜຶ່ງເນາະ. ຊິຂໍຊື້ນຳເຂົາສີ່ແຜ່ນ ເຂົາຊິຂາຍ ບັດໂຕສີ່ແຜ່ນ ເຂົາຊິຂາຍໃຫ້ໃຜບາດນີ້? ຕື່ນ ຕື່ນ ຈັກໜ້ອຍກໍໄດ້ລະວ່າເຮົາໄປຫາ ໄປຊື້ໃຫ້ຊ່າງລາວ ເພາະວ່າຊ່າງເຂົາກໍຊິມາຕິດແອແດ່ມື້ນີ້ກໍໄດ້. ໄປຊື້ສີມາທານີ້ພີ່ນ້ອງເອີຍ. ນີ້ ຢາຍເບຍໃນມື ຫ້າມເບຍ ມັດເຮັດຫຍັງນີ້ຊ່າງ? ມັດເຮັດກິນບົວ. ໂອ້ ມັນຈັບ. ໃຫ້ໄປຊື້ອັນນີ້ມາໃຫ້ກ່ອນເດີຊັ້ນເດີ. ເອົາແຕ່ສີ່ແຜ່ນເດ້ ຢ່າເອົາມາຫຼາຍເດ້ ຢ່າມັນເຫຼືອ. ເອົາກໍເອົາ ສີ່ແຜ່ນກໍສີ່ແຜ່ນ ບອກເຂົາວ່າສີ່ແຜ່ນ ອີກສີ່ແຜ່ນເອົາໄວ້ຂາຍໃຫ້ຜູ້ໃໝ່ເນາະ. ໃຊ່ ມັນບໍ່ພໍອີກ. ໄປຊະ ໂອເຄ ພີ່ນ້ອງເອີຍ ຄລິບນີ້ເນາະ ໄປຫາຊື້ເຄື່ອງຊື້ຂອງໃຫ້ຊ່າງເພິ່ນຄືເກົ່າເນາະ. ເອົາ ຈັ່ງໃດຄລິບນີ້ກໍມາຖ່າຍໃຫ້ເບິ່ງຄືເກົ່າເດີ ພີ່ນ້ອງເອີຍ. ວຽກງານເຮົາກໍຍັງເກັບລາຍລະອຽດນັ້ນແຫຼະ ພີ່ນ້ອງເອີຍ. ນູ່ນນັ້ນນີ້ກໍຍັງຫຼາຍຢ່າງຢູ່ ພີ່ນ້ອງເອີຍ. ເກັບສີເກັບຫຍັງເນາະ ໃນຫ້ອງນ້ຳຫ້ອງໃນຫັ້ນແຫຼະ ກໍຂັດພື້ນ ເພາະວ່າສີມັນຕົກໃສ່ກະບອກກະເບື້ອງກະໂຫຼ ພີ່ນ້ອງເອີຍ. ແລ້ວກໍຍັງເກັບສີ ໄລ່ເກັບສີໄປນຳເນາະ. ເຮົາກໍຊິໄປຊື້ອັນໃຫ້ຊ່າງເພິ່ນອີກກ່ອນ ພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເອີຍ. ເບິ່ງຄລິບບ່າວພາມີ ເຖິງວ່າຈະຖ່າຍຄລິບແຕ່ເຮືອນພໍ່ແມ່ເນາະ ກໍຝາກເບິ່ງຄລິບໃຫ້ແຕ່ຕົ້ນຈົນຈົບເນາະ ພີ່ນ້ອງ. ຖ້າວ່າບໍ່ໄດ້ເບິ່ງພາບ ກໍເປີດປະໄວ້ກໍໄດ້ເນາະ ພໍ່ໆແມ່ໆທີ່ຮັກແພງບ່າວພາມີເນາະ. ໂດຍ ໄປ ໂອເຄ ພີ່ນ້ອງເອີຍ ຈັ່ງໃດຄລິບນີ້ຊິໄດ້ຂໍຈົບຄລິບແລ້ວເດີ ພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເນາະ ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເດີ.